ສະບາຍດີ, ມື້ນີ້ເຮົາມາຮຽນວິຊາຊີວະຂອງຊັ້ນ ມ.5 ໄປພ້ອມກັນ ໃນບົດທີ 2 ທຳມະຊາດຂອງສິ່ງທີ່ມີຊີວິດ. ໃນທຸກມື້ນີ້ ຄົນເຮົາມີການພົວພັນກ່ຽວກັບສິ່ງທີ່ບໍ່ມີຊີວິດແມ່ນບໍ່? ສະນັ້ນ ມື້ນີ້ເຮົາມາເວົ້າກ່ຽວກັບລັກສະນະພື້ນຖານຂອງສິ່ງທີ່ມີຊີວິດ ແລະ ສິ່ງທີ່ບໍ່ມີຊີວິດຈະບໍ່ມີ ຄື ການສືບພັນ, ການຕ້ອງການອາຫານ ແລະ ພະລັງງານ, ການເຕີບໃຫຍ່, ມີອາຍຸໄຂ ແລະ ຂະໜາດຈຳກັດ, ລັກສະນະສະເພາະ, ການຮັກສາຄວາມສົມດຸນ ແລະ ການຈັດລະບົບ. ສິ່ງທີ່ມີຊີວິດທຸກຊະນິດລ້ວນມີການສືບພັນ, ເມື່ອໝົດຕາຍໄປແລ້ວກໍຈະມີລຸ້ນລູກລຸ້ນຫຼານຕໍ່ກັນມາ. ຮູບແບບການສືບພັນແບບເພີ່ມຈຳນວນສິ່ງທີ່ມີຊີວິດກໍແມ່ນຮູບແບບການສືບພັນແບບອາໄສເພດ ໂດຍການປະສົມພັນ ກໍຄື ໂດຍການເອົາເກສອນຜູ້ ແລະ ເກສອນແມ່ມາປະສົມພັນກັນ. ສ່ວນຮູບແບບການເພີ່ມຈຳນວນການແຕກໜໍ່ ຈະແມ່ນການສືບພັນແບບບໍ່ອາໄສເພດ. ຍົກຕົວຢ່າງກໍຄືເອົາຂີງ ຫຼືວ່າຫົວຜັກບົ່ວຜັກທຽມທີ່ເຮົາເອົາປະໄວ້ເຮືອນຄົວໄວ້ດົນ ມັນຈະມີການແຕກໜໍ່ອອກຂຶ້ນມາ. ສິ່ງທີ່ມີຊີວິດຕ້ອງການອາຫານ ແລະ ພະລັງງານ ກໍຄືພະລັງງານຫຼັກໆໄດ້ມາຈາກການສັງເຄາະແສງຈາກດວງອາທິດ. ໂດຍສະເພາະພືດ ເມື່ອໄດ້ຮັບການສັງເຄາະແສງຈາກດວງອາທິດແລ້ວ ຈະເຮັດໃຫ້ພືດເຕີບໃຫຍ່ ແລະ ງອກງາມດີ. ຄົນກັບສັດກໍເຊັ່ນດຽວກັນ ເມື່ອໄດ້ຮັບອາຫານທີ່ພຽງພໍ ແລະ ໄດ້ຮັບການຖ່າຍທອດຈາກຂະບວນການອາຫານແລ້ວ ກໍຈະເຮັດໃຫ້ມີພະລັງງານທີ່ດີ ແລະ ເຕີບໃຫຍ່ແຂງແຮງຕາມປົກກະຕິຂອງຮ່າງກາຍ. ໃນຊ່ວງການເຕີບໃຫຍ່ຂອງສິ່ງທີ່ມີຊີວິດ ບໍ່ມີການປ່ຽນແປງໂຄງສ້າງຂອງຮ່າງກາຍ, ແຕ່ມີບາງຊະນິດທີ່ມີການປ່ຽນແປງໂຄງສ້າງຂອງຮ່າງກາຍ ເຊັ່ນ ຕົວກົບເກີດມາມັນບໍ່ໄດ້ເປັນກົບເລີຍ, ມັນຈະເປັນລູກອອດກ່ອນ. ສ່ວນໂຕງົວເກີດມາກະມີຂາມີແຂນຄົບ ຄືງົວໂຕໃຫຍ່ແຕ່ຫາກເປັນໂຕນ້ອຍ ແລະ ອາຍຸໄຂຂອງພືດມີການໄດ້ແບ່ງອອກເປັນສີ່ກຸ່ມ ຄື ພືດທີ່ມີອາຍຸໄຂສັ້ນ, ອາຍຸໄຂ 1 ປີ, ອາຍຸໄຂ 2 ປີ ແລະ ຫຼາຍກວ່າ 2 ປີ. ອາຍຸໄຂສັ້ນມີໝາກຖົ່ວ, ຖົ່ວດິນ, ຖົ່ວຍາວ, ໝາກແຕງ. ອາຍຸໄຂ 1 ປີມີຕົ້ນເຂົ້າ, ມີອ້ອຍ, ມີໝາກນັດ. ອາຍຸໄຂ 2 ປີເປັນພືດທີ່ມີຫົວ ເຊັ່ນ ຜັກທຽມ, ຜັກບົ່ວ. ອາຍຸໄຂ 2 ປີຂຶ້ນໄປເປັນຕົ້ນໝາກລຳໄຍ, ໝາກເງາະ. ສຳລັບຂະໜາດຂອງສິ່ງທີ່ມີຊີວິດໃນທຳມະຊາດມີຂະໜາດຈຳກັດຂອງໃຜມັນ ເຊັ່ນ ໂຕມົດໂຕນ້ອຍ ມັນໃຫຍ່ມາມັນກໍມີຂະໜາດຈຳກັດຂອງມັນເປັນໂຕນ້ອຍ, ໂຕຊ້າງ ມັນໃຫຍ່ມາມັນກໍໃຫຍ່ສ່ຳກັນ, ມັນກໍມີຫຼຸດລື່ນກັນແດ່ໜ້ອຍໜຶ່ງ. ໂຕງູຄວາມຍາວກໍຄືກັນ, ໂຕໃດມີກຳມະພັນ ມີເຊື້ອກຳມະພັນຫຍັງຍາວ, ໂຕຍາວ ໂຕໃຫຍ່ ລູກມັນກໍອີ່ຍາວອີ່ໃຫຍ່ຕາມພໍ່ແມ່, ແຕ່ມີຂະໜາດຈຳກັດຂອງໃຜມັນ. ການຮັກສາຄວາມສົມດຸນຂອງຮ່າງກາຍຄົນເຮົາ ຕົວຢ່າງ ຖ້າຫາກຄົນເຮົາກິນນ້ຳຫຼາຍ ຈະຂັບອອກມາເປັນປັດສະວະ ຫຼື ເຫື່ອ. ຮ່າງກາຍຂອງຄົນເຮົາມີອຸນຫະພູມ 37 ອົງສາເຊ, ບໍ່ວ່າອາກາດຈະຮ້ອນ ຫຼື ເຢັນ, ຮ່າງກາຍກໍຮັກສາຄວາມສົມດຸນອຸນຫະພູມຂອງຮ່າງກາຍໄວ້. ການຕອບສະໜອງຕໍ່ສິ່ງແວດລ້ອມ. ສິ່ງທີ່ມີຊີວິດລ້ວນແລ້ວກໍມີການຕອບສະໜອງຕໍ່ສິ່ງແວດລ້ອມ ເພື່ອຫາສິ່ງຫຼົບຫຼີກຈາກສັດຕູ ແລະ ປັບຕົວໃຫ້ເໝາະກັບສິ່ງແວດລ້ອມ. ຍົກຕົວຢ່າງເຊັ່ນ ເມື່ອພືດກະທົບກັບແສງແດດ ຈະເຮັດໃຫ້ເກີດການສັງເຄາະແສງ ຍ້ອນໄດ້ຮັບການກະຕຸ້ນຈາກແສງແດດ. ຖ້າທຽບໃສ່ຄົນເຮົາແລ້ວ, ຄົນເຮົາທຸກຄົນຈະມີການຕອບສະໜອງເມື່ອມີສິ່ງໃດກະຕຸ້ນ ເຊັ່ນ ເມື່ອເກີດອຸບັດຕິເຫດ ຫຼື ລົ້ມ ຫຼືວ່າເກີດສິ່ງຂອງຫຍັງທັບໃສ່ຮ່າງກາຍ ຈະເຮັດໃຫ້ເຮົາຮູ້ສຶກເຈັບປວດ. ໂດຍ ສິ່ງທີ່ມີຊີວິດມີລັກສະນະຈຳເພາະ ຄືໃນທຳມະຊາດທຸກຄົນເຫັນແມ່ນບໍ່ວ່າ ສິ່ງທີ່ມີຊີວິດແຕ່ລະຊະນິດມີລັກສະນະສະເພາະຂອງມັນ ທີ່ເປັນເອກະລັກຂອງຕົນ ເຊິ່ງແຕກຕ່າງຈາກສິ່ງທີ່ມີຊີວິດຊະນິດອື່ນ ໂດຍມີລັກສະນະພາຍນອກຄື ຮູບຮ່າງ, ສີ, ຈຳນວນຂາ, ຄວາມສູງ, ເປັນໜາມ ແລະ ອື່ນໆ. ດັ່ງນັ້ນ ສິ່ງທີ່ມີຊີວິດໃນທຳມະຊາດຈຶ່ງແຕກຕ່າງກັນ. ການຈັດລະບົບຂອງສິ່ງທີ່ມີຊີວິດມີຄື ສິ່ງທີ່ມີຊີວິດທີ່ມີຫຼາຍຊະນິດຢູ່ໃນບໍລິເວນດຽວກັນ ເອີ້ນວ່າກຸ່ມສິ່ງທີ່ມີຊີວິດ. ສ່ວນສິ່ງທີ່ມີຊີວິດທີ່ມີຊະນິດດຽວກັນຢູ່ໃນບໍລິເວນດຽວກັນໃນຊ່ວງເວລາໃດໜຶ່ງ ເອີ້ນວ່າປະຊາກອນ. ສິ່ງທີ່ມີຊີວິດແຕ່ລະຕົວມີຫົວໜ່ວຍພື້ນຖານທີ່ມີຊີວິດ ເອີ້ນວ່າຈຸລັງ. ຂອບໃຈ.